ເພື່ອສືບຕໍ່ປະຕິບັດຕາມບົດບັນທຶກຊ່ວຍຈຳລະຫວ່າງກົມການເງິນ, ກົມໃຫຍ່ພະລາທິການກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົມການເງິນກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ລົງນາມຮ່ວມກັນໃນຄັ້ງວັນທີ 17 ມິຖຸນາ 2026 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 9 ເມສາ 2026 ນີ້ ທີ່ກະຊວງປ້ອງກັນປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີກອງປະຊຸມພົບປະສອງຝ່າຍ ລະຫວ່າງກົມການເງິນ ກົມໃຫຍ່ພະລາທິການ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ພົນຈັດຕະວາ ບຸນພອງ ບຸດທະວົງ ຫົວໜ້າກົມການເງິນ ກັບກົມການເງິນກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ພົນຈັດຕະວາ ໂດ ດິງ ມີ ຮອງຫົວໜ້າກົມການເງິນ. ກອງປະຊຸມທັງສອງຝ່າຍໄດ້ແລກປ່ຽນບົດຮຽນ ແລະ ເຮັດວຽກລະຫວ່າງຄະນະຜູ້ແທນກົມການເງິນກະຊວງປ້ອງກັນປະເທດຫວຽດນາມ ຮ່ວມກັບຄະນະຜູ້ແທນກົມການເງິນ ກົມໃຫຍ່ພະລາທິການ ກະຊວງປ້ອງກັນປະເທດລາວ. ນອກນີ້ ຄະນະຜູ້ແທນສອງຝ່າຍຍັງໄດ້ລາຍງານຫຍໍ້ສະພາບພາຍໃນປະເທດ ແລະ ສະພາບການຈັດຕັ້ງງົບປະມານ ແລະ ປຶກສາຫາລືບັນຫາຂໍ້ຄົງຄ້າງໃນໄລຍະຜ່ານມາ ເພື່ອພ້ອມກັນຈັດຕັ້ງປະຕິບັດບັນດາວຽກງານຕ່າງໆໄດ້ເປັນຢ່າງດີ ແລະ ມີປະສິດທິຜົນ. ພາຍຫຼັງສິ້ນສຸດກອງປະຊຸມພົບປະສອງຝ່າຍ, ຄະນະຜູ້ແທນກົມການເງິນລາວ-ຫວຽດນາມ ໄດ້ເອກະພາບເນື້ອໃນສັນຍາ ແລະ ລົງນາມເຊັນບົດບັນທຶກຊ່ວຍຈຳ ສຳລັບແຜນການຮ່ວມມືດ້ານວຽກງານການເງິນປະຈຳປີ 2026. ຈາກນັ້ນ, ຄະນະຜູ້ແທນກົມການເງິນກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ເຂົ້າຢ້ຽມຄຳນັບສະຫາຍ ພົນຕີ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ. ໂອກາດນີ້ ສະຫາຍ ພົນຕີ ຈັນດີ ສຸລິວົງສັກ ກໍໄດ້ສະແດງຄວາມຍິນດີຕ້ອນຮັບຕໍ່ຄະນະຜູ້ແທນກົມການເງິນກອງທັບປະຊາຊົນຫວຽດນາມ ທີ່ໄດ້ເດີນທາງມາພົບປະແລກປ່ຽນບົດຮຽນໃນຄັ້ງນີ້, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການພົບປະລະຫວ່າງສອງກົມການເງິນລາວ-ຫວຽດນາມ, ເຫັນໄດ້ວ່ານັບມື້ແໜ້ນແຟ້ນຍິ່ງໆຂຶ້ນ.